ມາຕໍ່ທີ່ຂ່າວເຫດການນ້ຳລົ້ນເຂື່ອນນ້ຳງຽບ 2B ແລະ ຜົນກະທົບຈາກພາຍຸຕໍ່ໂຄງການໄຟຟ້າໃນປະເທດເນາະ. ເຈົ້າ. ແລະ ໃນປີນີ້ເປັນປີທີ່ປະເທດເຮົາ ແລະ ພາກພື້ນອາຊຽນໄດ້ຮັບຜົນກະທົບໜັກໜ່ວງຈາກພາຍຸເຂດຮ້ອນຫຼາຍຫົວທີ່ພັດເຂົ້າມາຢ່າງຕໍ່ເນື່ອງ. ບັນດາພາຍຸຫຼັກໆປະກອບມີພາຍຸວິພາ, ພາຍຸຄາຈິກິ, ລາກາຊາ, ບົວລອຍ ແລະ ແມດໂມ ຫາກະຜ່ານພົ້ນໄປຫວ່າງກີ້ນີ້ເນາະ, ຊຶ່ງເກີດຂຶ້ນໃນລະຫວ່າງເດືອນກໍລະກົດຫາເດືອນຕຸລາປີນີ້, ຊຶ່ງເປັນບັນດາພາຍຸທີ່ດັ່ງກ່າວນີ້ແມ່ນໄດ້ສ້າງຜົນກະທົບຫຼາຍສົມຄວນໄດ໋ຕໍ່ພື້ນຖານການຜະລິດຂອງປະຊາຊົນເຮົາ ແລ້ວກະບັນດາປະເທດໃນພາກພື້ນຕ່າງໆ ເຊັ່ນ ຈີນ, ຫວຽດນາມ, ໄທ ລວມທັງລາວເຮົານຳ. ສຳລັບລາວເຮົານີ້ກໍໄດ້ຮັບຜົນກະທົບຫຼາຍເດ້ ທ່ານຜູ້ຟັງ ທ່ານຜູ້ຊົມ. ເຈົ້າ. ໂດຍສະເພາະໃນການບໍລິຫານນ້ຳຂອງ, ເຂື່ອນໄຟຟ້າ, ເຂື່ອນຊົນລະປະທານເນາະ, ພື້ນຖານ ພື້ນທີ່ເຮັດການຜະລິດກະສິກຳນີ້, ຕາຂ່າຍໄຟຟ້າ, ພື້ນຖານໂຄງລ່າງຫຼາຍແຫ່ງ. ໜຶ່ງໃນບັນດາໂຄງການທີ່ໄດ້ຮັບຜົນກະທົບຫຼາຍທີ່ສຸດນີ້ກໍແມ່ນໂຄງການໄຟຟ້ານ້ຳງຽບ 2B ເຊິ່ງຕັ້ງຢູ່ບ້ານພູກາເຟ ເມືອງຄູນ ແຂວງຊຽງຂວາງ. ໂດຍໂຄງການນີ້ນີ້ເປັນເຂື່ອນແບບຕົງນ້ຳຂະໜາດນ້ອຍ ມີຄວາມສູງ 9 ແມັດໄປມານີ້ ເຈົ້າ ແລ້ວກໍມີປະຕູລະບາຍນ້ຳໃນສີ່ປ່ອງ. ເຈົ້າ. ໃນທ້າຍເດືອນກັນຍາ ຫາຕົ້ນເດືອນຕຸລາ 2025 ພາຍຸບົວລອຍນີ້ກໍໄດ້ພັດເຂົ້າໃນເຂດນັ້ນ ເຮັດໃຫ້ເກີດຝົນຕົກໜັກ ແລະ ເຮັດໃຫ້ນ້ຳນີ້ເຂົ້າອ່າງເກັບນ້ຳຢ່າງໄວວາ. ນ້ຳທີ່ໄຫຼເຂົ້າໃນອ່າງນີ້ມີປະລິມານທີ່ສູງຮອດ ເຈົ້າ 1,359 ແມັດກ້ອນຕໍ່ວິນາທີ ຫຼື ເທົ່າກັບ 93 ສ່ວນຮ້ອຍຂອງຄວາມສາມາດລະບາຍນ້ຳຂອງປະຕູນ້ຳຢູ່ທາງ ເຈົ້າ ເຂື່ອນນ້ຳງຽບ. ແລະ ໃນຂະນະທີ່ວ່າທີມງານຄຸ້ມຄອງໂຄງການໄດ້ດຳເນີນມາດຕະການຄວາມປອດໄພໂດຍທັນທີເນາະ ພາຍຫຼັງທີ່ວ່ານ້ຳໄຫຼເຂົ້າປະຕູນ້ຳຫຼາຍ ແລ້ວກໍໄດ້ແຈ້ງເຕືອນໃຫ້ປະຊາຊົນທີ່ອາໄສຢູ່ລຸ່ມໂຄງການ ແລ້ວກໍເລີ່ມເປີດປະຕູລະບາຍນ້ຳ, ແຕ່ເນື່ອງຈາກວ່າຝົນຕົກຢ່າງຕໍ່ເນື່ອງ ແລະ ລະດັບນ້ຳໄດ້ເພີ່ມສູງຫຼາຍຂຶ້ນ ສົມທົບກັບພາຍຸແຮງ ມີຝົນເຮັດໃຫ້ເສົາໄຟຟ້າລົ້ມ, ລະບົບໄຟຟ້າຂັດຂ້ອງ, ຈຶ່ງຕ້ອງໄດ້ໃຊ້ເຄື່ອງຈັກໄຟຟ້າສຳຮອງໃນການເປີດປະຕູລະບາຍນ້ຳ, ແຕ່ມວນນ້ຳທີ່ຫຼາຍ ແລະ ກໍໄຫຼມາໄວ ເຮັດໃຫ້ບໍ່ສາມາດຮັບມືກັບເຫດການດັ່ງກ່າວໄດ້, ຈຶ່ງເຮັດໃຫ້ນ້ຳໄຫຼລົ້ນອອກທັງສອງຂ້າງຂອງເຂື່ອນ ແລ້ວກໍບ່າເຂື່ອນ ເຈົ້າ ບ່າເຂື່ອນເບື້ອງຂວາເນາະ ເກີດການເຊາະເຈື່ອນ ຈຶ່ງເກີດມີນ້ຳຖ້ວມກະທັນຫັນ, ແຕ່ຍ້ອນນ້ຳງຽບ 2B ເນາະ ມີປະລິມາດອ່າງນ້ຳພຽງແຕ່ 123,000 ແມັດກ້ອນ ຈຶ່ງບໍ່ສາມາດສ້າງຜົນກະທົບຫຼາຍ ເມື່ອທຽບໃສ່ກັບປະລິມານນ້ຳຝົນທີ່ໄຫຼຜ່ານເຂື່ອນໃນມື້ດຽວນັ້ນ ທີ່ສູງເຖິງ 117 ລ້ານແມັດກ້ອນ ຫຼື ພຽງ 0.1 ສ່ວນຮ້ອຍເທົ່ານັ້ນ. ເຈົ້າ, ເຊິ່ງວ່າປັດຈຸບັນນີ້ຜູ້ພັດທະນາໂຄງການ ແລ້ວກໍພາກສ່ວນກ່ຽວຂ້ອງນີ້ ພວມດຳເນີນການປະເມີນຄວາມເສຍຫາຍ ແລ້ວກໍວາງແຜນຟື້ນຟູໂຄງການດັ່ງກ່າວນີ້ວ່າເພິ່ນຈະມີແຜນການຄືຈັ່ງໃດ. ກໍແນ່ນອນແຫຼະເນາະ ໄພມະນີ ທີ່ໄລຍະຜ່ານມາເນາະ ຢູ່ທາງປະເທດຂອງພວກເຮົາ ປີນີ້ກໍມີພາຍຸຫຼາຍ ຄືໄພມະນີ ເຈົ້າ ໄດ້ເວົ້າມາໃນເບື້ອງຕົ້ນ ສີ່ຫ້າພາຍຸເຂົ້າມາ. ແມ່ນລະ ໃນລ່າສຸດນີ້ກໍແມ່ນແມດໂມ. ແຕ່ ແມ່ນລະ ສິ່ງທີ່ສົ່ງຜົນກະທົບໜັກໜ່ວງທີ່ສຸດລະແມ່ນລາກາຊາກັບບົວລອຍນີ້. ແມ່ນລະ ເຮັດໃຫ້ນ້ຳ ມວນນ້ຳ ໂອ້ ມະຫາສານ ໄຫຼເຂົ້າຖ້ວມພື້ນທີ່ທຳການຜະລິດຂອງປະຊາຊົນ ໂດຍສະເພາະແມ່ນເຂື່ອນໄຟຟ້າບາງເຂື່ອນ ເຂື່ອນຂະໜາດໃຫຍ່ ຂະໜາດນ້ອຍ ຂະໜາດກາງ ກໍໄດ້ມີການປ່ອຍນ້ຳອອກໄປ. ແມ່ນລະ ເພື່ອຮັບປະກັນຄວາມປອດໄພເນາະ. ເຈົ້າ ຖ້າເຂື່ອນແຕກນີ້ກໍແຮ່ງຊິເປັນອັນຕະລາຍອີກ. ເຈົ້າ ສະນັ້ນກ່ອນເພິ່ນຈະປ່ອຍນ້ຳ ເພິ່ນກໍມີແຈ້ງການ ເຈົ້າ ເຕືອນໃຫ້ປະຊາຊົນທີ່ວ່າອາໄສຢູ່ທາງລຸ່ມຂອງເຂື່ອນ ໃຫ້ມີການຫ້າງຫາກະກຽມ ເຈົ້າ ໃຫ້ທ່ວງທັນໃນເວລາທີ່ເພິ່ນປ່ອຍນ້ຳອອກຈາກເຂື່ອນ. ສ່ວນເນື້ອທີ່ທຳການຜະລິດນີ້ ປາສະຈາກບໍ່ໄດ້ທີ່ຈະບໍ່ໄດ້ຮັບຜົນກະທົບເນາະ ເຈົ້າ ປາສະຈາກບໍ່ໄດ້. ເຈົ້າ ແນ່ນອນເນື້ອທີ່ເມື່ອມີການປ່ອຍນ້ຳອອກຈາກເຂື່ອນກໍຖ້ວມທຳການຜະລິດ. ສະນັ້ນ ຊາວກະສິກອນເຮົາກໍຕ້ອງໄດ້ຫ້າງຫາກະກຽມເບິ່ງ ເວລານ້ຳບົກລົງນີ້ ພະແນກການທີ່ກ່ຽວຂ້ອງ ເຈົ້າ ໂດຍສະເພາະແມ່ນພະແນກກະສິກຳ ແລະ ສິ່ງແວດລ້ອມນີ້ ຕ້ອງໄດ້ຕຽມແນວພັນພືດເພື່ອ ເຈົ້າ ສຳຮອງໄວ້ໃຫ້ ເຈົ້າ ຊາວກະສິກອນໄດ້ ເຈົ້າ ທຳການຜະລິດຫຼັງຈາກນ້ຳບົກແຫ້ງເນາະ ເພື່ອໃຫ້ທ່ວງທັນກັບລະດູການ ແລະ ກໍໃຫ້ມີຢູ່ມີກິນ. ເຈົ້າ ຫຼັກໆ ຕົ້ນຕໍກໍແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ກໍຕ້ອງເປັນເຈົ້າການ ແລ້ວກໍອີກບັນຫາໜຶ່ງກໍໄດ້ຕ້ອງສົມທົບກັນໄດ້ກັບເຂື່ອນໄຟຟ້າເນາະ. ສອງພາກສ່ວນນີ້ ເຈົ້າ ຕ້ອງໄດ້ສົມທົບກັນວ່າຈະຟື້ນຟູຊີວິດການເປັນຢູ່ຂອງປະຊາຊົນຄືນຄືຈັ່ງໃດ ໃນເມື່ອມີການປ່ອຍເຂື່ອນອອກຄືລັກສະນະນີ້. ເນື່ອງຈາກວ່າມັນກໍມີຫຼາຍວິທີດອກໃນການປ່ອຍເຂື່ອນເນາະ ອາດຈະບໍ່ໃຫ້ມັນຖ້ວມເຖິງຈຸດອັນຕະລາຍແລ້ວຈຶ່ງປ່ອຍອອກກໍໄດ້. ເຈົ້າ ອາດຈະປ່ອຍໄປເທື່ອລະໜ້ອຍ ເທື່ອລະໜ້ອຍກໍໄດ້ ແຕ່ກໍຕ້ອງມີການແຈ້ງເຕືອນປະຊາຊົນຜູ້ທີ່ຢູ່ລຸ່ມເຂື່ອນຫັ້ນ ເພື່ອວ່າບໍ່ໃຫ້ເຂົາເຈົ້າໄດ້ຮັບຜົນກະທົບຫຼາຍ. ແຕ່ແນ່ນອນແລ້ວມັນກໍປາສະຈາກບໍ່ໄດ້ເນາະ ໜຶ່ງມາມັນກໍເປັນຈາກ ໄພທຳມະຊາດແດ່. ແມ່ນແລ້ວ. ແລ້ວອັນທີສອງມາກໍເປັນຍ້ອນມະນຸດສ້າງຂຶ້ນແດ່. ອັນນີ້ມັນກໍຫຼີກລ່ຽງບໍ່ໄດ້ເນາະ ໃນສະພາບການພັດທະນາຂອງປະເທດໃດປະເທດໜຶ່ງ ມັນກໍຕ້ອງມີໄດ້ແດ່ ແລ້ວກໍມີເສຍໄປແດ່. ເຈົ້າ. ສະນັ້ນກໍ ຖ້າມັນເກີດຂຶ້ນມາແລ້ວຊິ ພາກສ່ວນກ່ຽວຂ້ອງຫັ້ນແຫຼະຕ້ອງດຳເນີນການແກ້ໄຂ ແມ່ນແລ້ວ ຊີວິດການເປັນຢູ່ຂອງປະຊາຊົນໃຫ້ມັນທ່ວງທັນ. ເຈົ້າ ແຕ່ມາເບິ່ງໄລຍະນີ້ກໍແມ່ນເດືອນຕຸລາແລ້ວເດ້ 9 ເດືອນສິງຫາ ເພິ່ນບອກວ່າປາຍຝົນຕົ້ນໜາວແລ້ວເດ້ ເຈົ້າ ເກດອະລຸນ. ເຈົ້າ. ສະນັ້ນບາງຄົນກໍຄິດວ່າ ໂອ້ ຕໍ່ໄປນີ້ຊິບໍ່ມີພາຍຸແລ້ວ ຊິບໍ່ມີຝົນແລ້ວ ເພາະວ່າກ້າວເຂົ້າສູ່ຍາມໜາວແລ້ວ ແຕ່ວ່າກໍບໍ່ແນ່ນອນຄືກັນເດ້. ເຈົ້າ ບໍ່ແນ່ນອນ. ສະພາບດິນຟ້າອາກາດທຸກມື້ນີ້ ເຈົ້າ ບາງເທື່ອກໍມາໃນຍາມໜາວກໍມີເດ້ ພາຍຸນີ້ກໍໄດ້. ແມ່ນ ແມ່ນ ມັນຄາດການບໍ່ໄດ້ ຕ້ອງໄດ້ຕິດຕາມຂ່າວອາກາດປະຈຳວັນເນາະ ສະພາບການປ່ຽນແປງຂອງດິນຟ້າອາກາດເນາະ. ຫຼາຍໆປະເທດໃນໂລກກໍກຽມຮັບມື ແມ່ນ ເປັນແຕ່ລະໄລຍະໄລຍະໄປ ມັນຄາດເດົາບໍ່ໄດ້ເດ້ ມັນບໍ່ປົກກະຕິວ່າຊັ້ນຊະ. ເຈົ້າ ໃນປັດຈຸບັນນີ້.